ໂອເຄເນາະ ສະບາຍດີນ້ອງໆນັກຮຽນທຸກຄົນ. ມື້ນີ້ກໍຈະມາອະທິບາຍ ແລ້ວກໍສອນພາສາອັງກິດໃນຊັ້ນ ມ.2 ກັນ. ສຳລັບຊັ້ນ ມ.2 ນີ້ເນາະ ກໍຈະເປັນບົດທີ 7 ສຳລັບມື້ນີ້ເປັນ Unit 7 Lesson 3 Lesson 3 ຄືບົດທີ 3 ເນາະ 3 ບົດຮຽນທີ 3 ບົດທີ 7 ບົດຮຽນທີ 3 ຄ່ອນຂ້າງສັບສົນໜ້ອຍໜຶ່ງ. At the zoo at the zoo zoo ຄືສວນສັດເນາະ at the zoo ຢູ່ທີ່ສວນສັດ. ບັດນີ້ມາເບິ່ງໃນບົດຮຽນຂອງພວກເຮົາ ເພິ່ນບອກວ່າຈຸດປະສົງແມ່ນຫຍັງ? In this lesson, students learn the words for animals ນັກຮຽນຈະໄດ້ຮຽນກ່ຽວກັບຄຳສັບກ່ຽວກັບສັດຕ່າງໆເນາະ. ຫ້ອງອາດຈະແຊວໜ້ອຍໜຶ່ງເນາະ ເພາະວ່າເພິ່ນ ຫ້ອງຂ້າງນີ້ມີສອນມີຮຽນ. ໂອເຄ ມາເບິ່ງໃນໝວດຄຳສັບເນາະ ທີໜຶ່ງກໍຈະມີຄຳວ່າເນາະ across ເນາະ across ກໍຄືຂ້າມ ຫຼືວ່າຜ່ານເນາະ ຂ້າມທາງນັ້ນເນາະ ຂ້າມທາງ across the road across the river ເນາະ across the river ຂ້າມທາງ ຂ້າມແມ່ນ້ຳ. ຄຳສັບຕໍ່ໄປເນາະ cage ເນາະ cage cage ກໍຄືກົງຂັງ ຫຼືວ່າຄອກເນາະ cage. ໂອເຄ the next one group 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 ກໍຄືຈຸໝວດ ຫຼືວ່າກຸ່ມເນາະ ສ່ວນໃຫຍ່ອາຈານຈະແປວ່າກຸ່ມເນາະ group. The next one lion lion ຄືສິງໂຕເນາະ ສິງໂຕ ສິງ ສິງບໍ່ ຫຼື ສິ່ງ ອັນນີ້ເພິ່ນຂຽນໃສ່ສິ່ງເນາະ ສິ່ງ ສິງໂຕເນາະ lion. Next one naughty naughty ຄືຂີ້ດື້ ດື້ ຫຼືວ່າຂີ້ດື້. The next one ມ້າລາຍເນາະ ພາສາອັງກິດວ່າ zebra zebra ເນາະ zebra ມ້າລາຍ. The next one ອີ່ຫຍັງນີ້ ເພິ່ນແປວ່າເຮ້ຍເນາະ ກະປອມ ກັບແກ້ ຈິໂກະ. ອັນນີ້ຈະເປັນສັດພວກເລືອຍຄານເນາະ ຈະເປັນສັດປະເພດພວກນີ້ແຫຼະ ເອີ້ນວ່າ lizard ນະ lizard lizard ກໍຄືກະປອມກໍໄດ້ນະ ອາຈານມັກແປວ່າກະປອມ ພວກຕ່າງໆ. ໂອເຄ the next one ໝີ ພາສາອັງກິດວ່າ bear ເນາະ bear. Crocodile ເນາະ crocodile ຄືແຂ້ເນາະ ຈໍລະເຂ້ຫຍັງປະມານນີ້ ແຂ້ crocodile. Giraffe ເນາະ giraffe ກໍຄືຢີຣາຟເນາະ ປະເທດລາວບໍ່ມີ giraffe. The next one mark mark ໃນທີ່ນີ້ເພິ່ນຈະໃຊ້ວ່າແປວ່າເຄື່ອງໝາຍເນາະ mark ໝາຍໄວ້ ຫຼືວ່າເຄື່ອງໝາຍໄວ້. Tiger tiger ຄືເສືອເນາະ tiger. Zoo zoo ຄືສວນສັດ. Camel ເນາະ camel ຄືອູດ camel ອູດ. Elephant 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 ກໍຄືຊ້າງ ໂອເຄ elephant. Give ເອົາໃຫ້. The next one monkey monkey ລີງເນາະ. Last one throw throw ເນາະ ອອກສຽງ th ນີ້ອອກສຽງ th ເອົາລີ້ນອອກມາກັດໄວ້ ແລ້ວກໍເປົ່າລົມອອກມາເນາະ throw ແປວ່າແກວ່ງ ຫຼືວ່າໂຍນ. ໂອເຄເນາະ ປະມານນັ້ນ ໝວດຂອງຄຳສັບ. ບັດນີ້ເຮົາມາເບິ່ງໃນຂໍ້ທີ 2 ກັນ. ສຳລັບຂໍ້ທີ 2 ຈະເປັນ listen and repeat ກໍຄືຟັງແລ້ວກໍເວົ້າຕາມຄູສອນ. ກໍຈະມີໝວດສັດຕ່າງໆເນາະ ຈະມີຄຳວ່າ giraffe ເນາະ ອັນນີ້ກໍເປັນ snake ເນາະ ບໍ່ແມ່ນ snack ເດ້ເນາະ ອ່ານວ່າ snake snack ເປັນອາຫານ ອາຫານວ່າງ ຖ້າເປັນ snake ແປວ່າງູ. Zebra ເນາະ zebra ມ້າລາຍ. Lion ກໍຄືສິງໂຕ. Camel camel ຄືອູດ. Elephant elephant ກໍຄືຊ້າງ ໂອເຄ. Tiger ເນາະ ເສືອ. Monkey ລີງ. Horse ກໍຄືມ້າ. Crocodile ເນາະ crocodile ຄືແຂ້. Bear ໝີ. Lizard ກີກ້ຽມ ກີໂກະ ກະປອມ ປະມານນີ້ເນາະ. ຫຼັງຈາກນັ້ນເນາະ ມາເບິ່ງໃນຂໍ້ທີ 3 ກໍຈະເປັນ match match ກໍຄືການຈັບຄູ່ເນາະ match ຈັບຄູ່ match the words in exercise 2 ໃນກິດຈະກຳຂໍ້ທີ 2 ເນາະ ຈັບຄູ່ໃນກິດຈະກຳ ຈັບຄູ່ຄຳສັບໃນກິດຈະກຳທີ 2 with the pictures below ກັບຮູບພາບເນາະ ຂ້າງລຸ່ມນີ້ ເອົາຕົວນີ້ເນາະມາຈັບຄູ່ໃສ່ ເປັນຮູບແບບນັ້ນກັບຮູບພາບນີ້ ອາຈານບໍ່ໄດ້ຈັບໃຫ້ເນາະ ໃຫ້ພວກນ້ອງໄປຈັບເອງ. ຂໍ້ທີ 4 ນີ້ຈະເປັນ listen and draw ຕົວນີ້ແມ່ນຈະເປັນຄ່ອນຂ້າງເທັກນິກໜ້ອຍໜຶ່ງ ກໍຄືອາດຈະມີກະແຊັດເນາະ ຫຼືວ່າມີຄູອ່ານໃຫ້ຟັງ ແລ້ວກໍແຕ້ມຮູບໃສ່. ເພິ່ນບອກວ່າ listen and to the teacher and draw the bus route ເນາະ route ມັນເປັນ route ເນາະ route. ໃຫ້ຟັງຄູສອນເນາະ ແລ້ວກໍແຕ້ມຮູບເນາະ ເສັ້ນທາງຂອງລົດເມ on the zoo ເນາະ ໃນແຜນທີ່ on the zoo map ໃນແຜນທີ່ຂອງສວນສັດເນາະ ແຕ້ມໄປວ່າລົດເມໄປຈັ່ງໃດ ລ້ຽວຊ້າຍລ້ຽວຂວາບໍ່ ຫຍັງປະມານນີ້ ໄປຫາສວນສັດຕ່າງໆ. ໂອເຄ ບັດນີ້ມາເບິ່ງໃນຂໍ້ທີ 5 ຈະເປັນ listen and complete ນະ listen and complete the sentences ກໍຄືຟັງແລ້ວກໍເຮັດໃຫ້ປະໂຫຍກເຫຼົ່ານີ້ສົມບູນ. ກໍມີຄຳວ່າແມ່ນ you mustn't ຕົວຢ່າງ example you mustn't give food to the goats ເນາະ ຫ້າມໃຫ້ອາຫານເນາະ ບໍ່ຕ້ອງ you mustn't give ຄືເຈົ້າບໍ່ຕ້ອງໃຫ້ອາຫານແບ້ ປະມານນີ້ແປເນາະ. ຂໍ້ທີສອງແມ່ນ you mustn't put your hand into the cage animals ບໍ່ ຫຼືວ່າ zoo cage or crocodile tiger cage ເນາະ ຫ້າມເອົາມືເຂົ້າໄປ ນີ້ອາຈານບໍ່ຮູ້ເນາະ. ແລ້ວກໍເຈົ້າບໍ່ຕ້ອງເນາະ ເອົາມືເຂົ້າໄປໃນສວນ ອັນນີ້ແລ້ວແຕ່ເນາະວ່າຄູເຮົາຈະຕື່ມຄຳຫຍັງເຂົ້າເນາະ ໄດ້ຫຼາກຫຼາຍ. ໂອເຄ ບັດນີ້ມາເບິ່ງໃນຂໍ້ທີ 6 ກໍແລ້ວກັນ ຄ່ອນຂ້າງໄປໄວໜ້ອຍໜຶ່ງ. ຂໍ້ທີ 6 ເປັນ write the sentences about things you must or mustn't do at the zoo ກໍຄືໃຫ້ຂຽນປະໂຫຍກເນາະ ກ່ຽວກັບສິ່ງທີ່ເຈົ້າຄວນເຮັດ ແລະກໍບໍ່ຄວນເຮັດໃນສວນສັດ. ຕົວຢ່າງວ່າ you must do what my parents say ເນາະ ເຈົ້າຄວນເຮັດຕາມ ເຈົ້າຄວນເຮັດໃນສິ່ງທີ່ພໍ່ແມ່ຂອງຂ້ອຍເວົ້າ. You mustn't be naughty ເຈົ້າບໍ່ຄວນດື້. ນີ້ມັນຢູ່ໃນສວນສັດ ນີ້ແປກໆເນາະ ກໍຄື you mustn't feed the tiger ປະມານນີ້ກໍໄດ້. ໂອເຄ the next one number seven zoo rules ກ່ຽວກັບກົດລະບຽບຂອງສວນສັດນະ. Welcome to ບ້ານເກິນ zoo ຍິນດີຕ້ອນຮັບສູ່ສວນສັດບ້ານເກິນ. ໂອເຄ learn the zoo rules and try to remember and then translate in Lao ກໍຄືຮຽນກ່ຽວກັບກົດລະບຽບຂອງສວນສັດ ຫຼັງຈາກນັ້ນກໍຈື່ມັນເນາະ ແລ້ວກໍແປມັນເປັນພາສາລາວ. ມີສາມຢ່າງເນາະ ໜຶ່ງຮຽນ ສອງມາແມ່ນຈື່ ສາມມາແມ່ນແປເປັນລາວ. ມີສາມຢ່າງເພິ່ນໃຫ້ເຮັດໃນນີ້ ຄ່ອນຂ້າງຫຼາຍສົມຄວນ. ເອົາລະ ບັດນີ້ອາຈານຈະພາມາແປ ດຽວໃນອາຈານໄປໜ້າຕໍ່ໄປ. ໂອເຄ ໜ້ານີ້ ຂໍແປງໜ້ອຍໜຶ່ງກ່ອນ ແປງໄຟລ໌ໜ້ອຍໜຶ່ງກ່ອນ. ໂອເຄ I make it more visible ເບິ່ງງ່າຍຂຶ້ນ. ໂອເຄ ມາເບິ່ງໃນຂໍ້ທີ 7 ເນາະ ອາຈານຈະພາມາແປໃນຕົວນີ້ກັນ. ຂໍ້ທີ 7 ເພິ່ນບອກວ່າ ໃນຂໍ້ທີ 1 ເພິ່ນບອກວ່າ before entering the zoo ກໍຄືກ່ອນທີ່ຈະເຂົ້າໄປໃນສວນສັດ. ແປເປັນພາສາລາວກ່ອນເນາະ ອັນນີ້ກໍໃສ່ວ່າກ່ອນ ໂອເຄ ທີ່ຈະເຂົ້າໄປໃນສວນສັດ. ໂອເຄ ຈຸດເນາະ. The visitors must buy an entrance ticket ເນາະ ຜູ້ເຂົ້າຊົມເນາະ ນີ້ຜູ້ຢ້ຽມຢາມເນາະ ຜູ້ມາເຂົ້າຊົມ ແຂກກໍໄດ້ ແຂກຕ້ອງຫຍັງ buy ເນາະ ຊື້ປີ້ເຂົ້າ entrance ມີຄວາມໝາຍວ່າທາງເຂົ້າເນາະ entrance ມີຄວາມໝາຍວ່າການເຂົ້າໄປ ticket ແປວ່າປີ້ເນາະ ຮຽກວ່າປີ້ເຂົ້າຊົມ ກໍປະມານນີ້ເນາະ ຂໍ້ທີ 1. ບັດນີ້ເຮົາມາເບິ່ງຂໍ້ທີ 2 ຂໍ້ທີ 2 ເພິ່ນວ່າແມ່ນຫຍັງ the visitors ເນາະ ຜູ້ເຂົ້າຊົມ ອາຈານແປວ່າ visitors ແປວ່າແຂກ ຫຼືວ່າຜູ້ເຂົ້າຊົມ ຫຼືວ່າຜູ້ມາຢ້ຽມຢາມກໍໄດ້ເນາະ ຜູ້ມາຢ້ຽມຢາມ could buy the food inside the zoo ຄວນຊື້ອາຫານເນາະ ຢູ່ໃນສວນສັດ and feed only some animals ແລ້ວກໍຄວນໃຫ້ອາຫານ only some animals ກໍຄືຄວນໃຫ້ອາຫານເນາະ ສັດບາງຈຳພວກເທົ່ານັ້ນ. ໂອເຄ ເຂົາໃຊ້ວ່າຜູ້ເຂົ້າຊົມ ຜູ້ເຂົ້າຊົມເນາະ ຄວນຊື້ອາຫານໃນສວນສັດ. ອັນນີ້ອາຫານສັດເນາະ ເພິ່ນອາດຈະໝາຍເຖິງອາຫານສັດເນາະ ບໍ່ແມ່ນອາຫານຄົນ ແລະ ໃຫ້ອາຫານເນາະ ນີ້ກໍໃສ່ອາຫານ ພຽງແຕ່ ຜິດພາດໜຶ່ງເນາະ ພຽງແຕ່ສັດບາງຊະນິດ. ໂອເຄ ບັດນີ້ມາເບິ່ງໃນຂໍ້ທີຕໍ່ໄປເນາະ ເພິ່ນບອກວ່າ the visitors mustn't make noises in the zoo ເນາະ ຜູ້ຢ້ຽມຊົມເນາະ ຜູ້ເຂົ້າຊົມ ຄືເກົ່າເນາະ ຜູ້ເຂົ້າຊົມບໍ່ຄວນສ້າງສຽງເນືອງນັນໃນສວນສັດເນາະ ບໍ່ສ້າງສຽງອື່ນເນືອງນັນໃນສວນສັດ. ແປແນວນີ້ກໍໄດ້ເນາະ ຜູ້ເຂົ້າຊົມ ໂອເຄ ຜູ້ເຂົ້າຊົມບໍ່ຄວນເຮັດສຽງດັງ ໂອເຄ ໃນສວນສັດ. ບັດນີ້ຂໍ້ທີສີ່ don't stand near and give food to the dangerous animals ກໍຄືໃສ່ບອກວ່າ ນີ້ກໍໃສ່ຄຳວ່າ don't ຫ້າມໃຫ້ ຫ້າມຢືນເນາະ ອັນນີ້ໃຊ້ວ່າຢືນໃກ້ກັບ ຫ້າມຢືນໃກ້ ແລະ ໃຫ້ອາຫານສັດທີ່ອັນຕະລາຍ. ໂອເຄ ລູກສິດມາຫາ ໂອເຄ The last one, number five, you can take photographs in the zoo. ເຈົ້າສາມາດເນາະ ນີ້ກໍໃສ່ວ່າເຈົ້າເນາະ ສາມາດຖ່າຍຮູບໄດ້ໃນສວນສັດ. ໂອເຄ ກໍຢູ່ປະມານນັ້ນເນາະ ຄຳຖາມແປ. ບັດນີ້ເຮົາມາເບິ່ງໃນຂໍ້ທີແປດເນາະ ຂໍ້ທີແປດເພິ່ນຈະບອກວ່າ read and complete ເນາະ ອ່ານແລ້ວກໍເຮັດໃຫ້ປະໂຫຍກອັນນີ້ນະສົມບູນ. Read and choose the correct words ເນາະ ໃຫ້ເລືອກ ອ່ານແລ້ວກໍໃຫ້ເລືອກຄຳສັບທີ່ຖືກຕ້ອງ in the brackets ໃນວົງເລັບເນາະ to complete the text ເນາະ ເພື່ອໃຫ້ບົດອ່ານນີ້ສົມບູນ. ເຮົາມາເບິ່ງເນາະ ມີຄຳວ່າ a lot of people ເນາະ ຫຼາຍຄົນ are very afraid of ເນາະ afraid of ມີຄວາມໝາຍວ່າຢ້ານ snakes ເນາະ snakes ຄືຢ້ານງູ. They think all snakes ອັນນີ້ກໍໃຊ້ວ່າ all snakes ໃຊ້ຄຳວ່າຫຍັງ ເຮົາຕື່ມເຂົ້າໄປຄຳວ່າ are ເນາະ ຕົວນີ້ ເອົາເປັນພາສາລາວກ່ອນ ເປັນພາສາອັງກິດກ່ອນ are ugly ເນາະ ແມ່ນຂີ້ຮ້າຍ and want to hurt them ແລ້ວກໍຕ້ອງການທີ່ຈະໄປທຳຮ້າຍມັນ ຫຼືວ່າເຮັດໃຫ້ມັນເຈັບປວດເນາະ. Hurt ແປວ່າ to hurt them ເຈັບເນາະ to hurt ມີຄວາມໝາຍວ່າເຮັດໃຫ້ເຈັບ ຫຼືວ່າທຳຮ້າຍກໍໄດ້ ແລະ ຕ້ອງການທີ່ຈະທຳຮ້າຍມັນ. But this is wrong ແຕ່ວ່ານີ້ເປັນສິ່ງທີ່ຜິດ because some snakes are very beautiful ແຕ່ວ່າບາງງູ ງູບາງຊະນິດນະ ມັນ ງູບາງປະເພດນະ ມັນມີຄວາມງາມ ມີຄວາມງົດງາມຫຼາຍ and it's ຫຼືວ່ານີ້ she they ເນາະ ອັນນີ້ເຂົາໃຊ້ວ່າ and they ເນາະ ພວກມັນ don't hurt people ແລ້ວກໍພວກມັນບໍ່ທຳຮ້າຍເນາະ hurt ແປວ່າທຳຮ້າຍຜູ້ຄົນ. Snakes often ອັນນີ້ເຮົາໃຊ້ຫຍັງ? ໃຊ້ຄຳວ່າ live ເນາະ ຕົວນີ້ live in the grass ເນາະ ຢູ່ໃນຫຍ້າ ອາໄສຢູ່ໃນຫຍ້າ or in the forest ຫຼືວ່າໃນປ່າດົງ. Some of them eat mice ບາງຊະນິດກໍກິນໜູ. Some snakes climb trees ອາຈານຄິດວ່າບໍ່ແມ່ນ some of them ເນາະ ຄິດວ່າເກືອບທຸກງູທຸກໂຕເນາະ almost all of them. Okay, the next one. Some snakes can climb trees ເນາະ ບາງງູບາງຊະນິດກໍສາມາດປີນຕົ້ນໄມ້ໄດ້ very quickly ອັນນີ້ເຮົາໃຊ້ຄຳວ່າ quickly ໂອເຄ quickly. And the next one, and they can swim in the river ເນາະ ກໍໃຊ້ວ່າໃນແມ່ນ້ຳ ອັນກໍໃຊ້ ໂອເຄ in the river. ຕໍ່ໄປເນາະ ອາຈານຂະຫຍາຍອອກນີ້ກ່ອນ. ຕໍ່ໄປເນາະ you must always be careful with snakes and ເຈົ້າຕ້ອງແມ່ນມີຄວາມລະວັງກັບງູຢູ່ຕະຫຼອດເວລາ ຫຼືວ່າທຸກໆເວລາ and you must never pick them up ເນາະ ນີ້ກໍຫ້າມຈັບມັນຂຶ້ນມາເນາະ them up. ກໍເບິດປະມານນັ້ນເນາະ ໃນສຳລັບຂໍ້ທີແປດນີ້ກໍອາຈານຕື່ມໃຫ້ແລ້ວ. ດຽວກັບເຂົ້າໄປເບິ່ງໃນບົດຂອງເຮົາກັນ ໃສເນາະ. ໂອເຄ ກໍອາຈານຕອບແມ່ນວ່າ ສ່ວນຂໍ້ທີ 9 ເນາະ ນີ້ກໍອາຈານຈະບໍ່ໄດ້ເຮັດໃຫ້ເນາະ ເປັນຊື່ຂອງສັດຕ່າງໆຊື່ໆ ຄ່ອນຂ້າງງ່າຍໆ ແລ້ວກໍຈະບໍ່ມີຫຍັງເນາະ ເບິດລະ ສຳລັບຂໍ້ນີ້ກໍມີປະມານນີ້ເນາະ ຮຽນກ່ຽວກັບສັດຕ່າງໆ. ສຳລັບບົດຮຽນນີ້ກໍມີປະມານເທົ່ານີ້ເນາະ. ໂອເຄ ຂອບໃຈສຳລັບມື້ນີ້.